21 ເດືອນ 5 2023 ຊິລອງໄປປາກຊ່ອງລ້ານນາອີກເທື່ອໜຶ່ງ ເພາະວ່າລອງຈົນກວ່າຊິກ່ອນນັ້ນ ເສື້ອພູເຂົາ ບາດນີ້ຊິເອົາເສື້ອໝອກ ຊິໄວກວ່າເກົ່າ ບໍ່ຊິສ່ຳເກົ່າ ແຕ່ຕ້ອງເມືອຮອດສະຫວັນກ່ອນ. 11 ໂມງ 30 ນາທີ ຮອດໂຮງຮຽນ. ໃກ້ຊິຮອດຫຼັກ 35 ອີກ 3 ຫຼັກ ອອກແຕ່ 4 ໂມງ 15 4 ໂມງພຸ້ນເນາະ. ດຽວນີ້ 6 ໂມງຍັງ 15 ບໍ່ຮອດຫຼັກ 35 ເຂົ້າໄປຍັງອີກ ຍັງ 35 ຫຼັກ 37 ຫຼັກ ຮອດປາກຊ່ອງ. ອາກາດແຕ່ເຊົ້າງຽບ ຍັງບໍ່ຮ້ອນ ຍັງບໍ່ແດດ ຕ້ອງໄປແຕ່ເຊົ້າ ເພາະວ່າຢ້ານມັນແດດ ເຂົ້າເຮືອນກ່ອນ 12 ໂມງ ຍັງຮ້ອນ. ຮອດຕະຫຼາດບ້ານດົງ ຫຼັກ 42 ຕະຫຼາດບ້ານດົງບໍ່ເປີດ. 42 ຫຼັກ ໄປຄັດໂທນ ຄ່ອຍ ນີ້ແມ່ນພູຈະພໍເນາະ ທາງເຂົ້າຄັດໂທນ ນີ້ ເຂົ້າຄັດໂທນ ຕ້ອງໄປຕໍ່ທາງປາກເຊ ອັນນີ້ໄປປາກເຊຍັງອີກ 180 ຫຼັກ. ເບິ່ງຄລິບໜ້າຊິລອງເບິ່ງປາກເຊ ບໍ່ແມ່ນປາກເຊ ຄົງຊິໂດນສະຫວັນ ຊິລອງເບິ່ງ. ຍັງອີກ 10 ຫຼັກຮອດຕະຫຼາດປາກຊ່ອງ ເລີຍແວ່ກິນເຂົ້າ ປັ້ນເຂົ້າກ່ອນ ກິນຕົວນີ້. ໂປຣຕີນແກ້ວໜຶ່ງກັບອາຫານເຊົ້າ ເພື່ອໃຫ້ມັນຮອດຢູ່ກ່ອນທ່ຽງ. ກິນໂປຣຕີນກັນໄປ. ໂອ້ ກະຫ້າງຫົກຫຼັກນີ້ແຫຼະ ຮອດປາກຊ່ອງ. ໂອ້ ເລີ່ມແດດ ເລີ່ມແດດ ເລີ່ມຮ້ອນ. 7 ໂມງເຄິ່ງ 7 ໂມງເຄິ່ງ 8 ໂມງຊາວ ມາຮອດປາກຊ່ອງ ມາຮອດໄວກ່ອນ ຕິດຫຼັງເກືອບເຄິ່ງຊົ່ວໂມງ. ຕິດຫຼັງກ່ອນນີ້ 8 ໂມງ 10 ນີ້ 8 ໂມງຍັງ 20. ຮອດຕະຫຼາດແລ້ວ ຈຸດໝາຍປາຍທາງ ຕີກັບ. 8 ໂມງຍັງ 18 ອອກຈາກເມືອງປາກຊ່ອງ ຕ້ອງກັບເມືອໄວໆ ເລີ່ມແດດ ເລີ່ມຮ້ອນແລ້ວ 8 ໂມງ ຍັງບໍ່ເຖິງ 8 ໂມງ ຮ້ອນແລ້ວ. ໂອ້ ໄຄແດ່ແຕ່ຝົນບໍ່ຕົກ ຈັກລົມຢູ່ ເປັນແນວໃດບໍ່ຮູ້ ລົມຕ້ານ ລົມບໍ່ຕ້ານ. ເມືອເລີຍ ເມືອພັກຢູ່ຫຼັກ 35. 9 ໂມງ 20 ຍັງ 20 ມາຮອດທາດໂທນ ພໍດີໃຊ້ເວລາແຕ່ປາກຊ່ອງມາ ໃຊ້ເວລາແຕ່ປາກຊ່ອງມາຫາທາດໂທນຊົ່ວໂມງໜຶ່ງ. ລົມແຮງ ແດດ ຮ້ອນ ຄ່ອຍ ໂອ້ຍ ທາງຍາກສຸດແມ່ນໂຫດຢູ່ ທາງປາກຊ່ອງຫານ້ຳ. ບາດນີ້ຕະຫຼາດບ້ານດົງ ແລ້ວກະຫຼັກ 35 9 ໂມງ 15 ມາຮອດຫຼັກ 35 ໝົດເລີຍ ບໍ່ໄດ້ຈອດ. ໃຫ້ມັນຮອດກ່ອນ 11 ໂມງ ກໍໄດ້ເລື່ອງ ກ່ອນຊິ ຫຼັກ 35 ນີ້ ເອີ 35 ຫຼັກ. qui préparait ses pavés. C'est là qu'on s'est rencontrés, mouchoir sur le nez. ດຽວນີ້ 10 ໂມງ 10 ມາຮອດບ້ານຫ້ວຍ ໄດ້ອີກ 13 ຫຼັກ ຮອດສະຫວັນ 10 ຮ້ອນ ແດດ ລົມ ເມື່ອຍ. ພໍດີມາຮອດບ້ານຊອກ ແວ່ຊື້ນ້ຳເປັບຊີ ຮ້ອນໂພດ ຊື້ຢູ່ຮ້ານໃກ້ທາງຂຶ້ນບ້ານຊອກນີ້ເດີ. ບໍ່ມີຮ້ານອື່ນ ຕັ້ງແຕ່ 10 ໂມງ 25 ມາຮອດບ້ານຊອກ ຊອກໃຫຍ່ໆ ນີ້ 9 ຫຼັກຮອດສະຫວັນ ເປັນບ້ານຊອກເດີ 9 ຫຼັກ ຈະຮອດສະຫວັນ. ໂອ້ຍ ຮ້ອນຫຼາຍ ຕື່ມນ້ຳສອງເທື່ອແລ້ວ ເປັບຊີເບິດສອງແກ້ວແລ້ວ ຍັງບໍ່ຮອດສະຫວັນ. ບໍ່ເຄີຍຮ້ອນ ຮ້ອນກວ່ານີ້ບໍ່ມີ. 8 ໂມງຍັງ 20 ຫາ 11 ໂມງຍັງ 20 70 ຫຼັກ ແຕ່ປາກຊ່ອງມາຫາທາງແວ່ເຂົ້າໂຮງຮຽນຊົນເຜົ່ານີ້ ພໍດີໃຊ້ເວລາ 3 ຊົ່ວໂມງ ບໍ່ໄດ້ຢຸດເລີຍ. ທາງໂງ່ເຂົ້າໂຮງຮຽນຊົນເຜົ່າ ຊິເມືອທາງນີ້ ຕັດເມືອທາງນີ້ 3 ຊົ່ວໂມງ ທັງແດດ ທັງລົມ ຄ້ອຍ ທັງຮ້ອນ ຄົບ ເກືອບຊິເປັນດິນ. ໂຮງຮຽນຊົນເຜົ່າທາງນີ້ ໂຮງຮຽນມະຫາວິທະຍາໄລສະຫວັນນະເຂດ. ຊິເມືອໄປທາງເຮືອນບັກເຍີ ໄປຫາຊື້ຂອງກິນ. ມາຮອດເສັ້ນສອງເລນ ຈະໄປຊື້ເຂົ້າຂອງກິນຫວຽດ ນີ້ 3 ຫຼັກຮອດເຮືອນ. 11 ໂມງ ເຂົ້າຫວຽດປິດເບິດ ມັນກິນເຂົ້າພຸ້ນນີ້ ຢ່າມາກິນເຂົ້າ ເຂົ້າເຢັນຢູ່ເຮືອນ ເຂົາປິດເບິດມື້ນີ້. ເລີຍຫິວເຂົ້າແລ້ວມື້ນີ້ ຮ້ານຫວຽດປິດເບິດ. ມາຮອດໄອເຕັກ 11 ໂມງ ໄອເຕັກສະຫວັນ ໄດ້ອີກ 2 ຫຼັກຮອດເຮືອນ. ນີ້ແມ່ນທູດໄທທາງໜ້ານີ້. ພໍດີ 11 ໂມງມາຮອດເຮືອນ ມື້ນີ້ມາໄວກວ່າກຳນົດ 11 ໂມງ ໄປກັບປາກຊ່ອງ ທັງແດດທັງລົມ ໄປຈັກຫຼັກ ໄດ້ 65 ຕົວນີ້ 65 ຫຼັກ ສະເລ່ຍ 20 ປາຍ 23 ໂອ້ ອັບເກຣດໃໝ່ ໄວຂຶ້ນກວ່າເກົ່າ. ທຳມະດາ 12 ໂມງຮອດ 11 ໂມງຮອດ. ມື້ນີ້ບໍ່ໄດ້ເຂົ້າຫວຽດກິນຊ້ຳ ກິນໝາກມ່ວງອີກແລ້ວ ທາງເຂົ້າ.